ເມືອງຄຳ ແຂວງຊຽງຂວາງ ໄດ້ຈັດພິທີປະກາດຢັ້ງຢືນສາມບ້ານເປັນບ້ານຄອບຄົວພັດທະນາດ້ານແຮງງານ ແລະ ສະຫວັດດີການສັງຄົມ. ເມືອງຄຳ ແຂວງຊຽງຂວາງ ຈັດພິທີປະກາດຢັ້ງຢືນສາມບ້ານຄື ບ້ານໃໝ່ກໍຄາຍ, ບ້ານແລ້ງ, ບ້ານຊາຍນາດູ ເປັນບ້ານຄອບຄົວພັດທະນາດ້ານແຮງງານ ແລະ ສະຫວັດດີການສັງຄົມຂຶ້ນຢ່າງເປັນທາງການ ທີ່ບ້ານແລ້ງ ໂດຍການເປັນປະທານຂອງທ່ານ ທິດພັນທອງ ພອນສີດາ ເລຂາຄະນະພັກບ້ານແລ້ງ, ເຂົ້າຮ່ວມໂດຍທ່ານ ວັນນາ ເຮືອງແກ່ນທານ ປະທານຄະນະກຳມະການປົກຄອງເມືອງຄຳ, ມີທ່ານ ອະນຸພອນ ດີວົງທອງ ຫົວໜ້າຫ້ອງການແຮງງານ ແລະ ສະຫວັດດີການສັງຄົມ ພ້ອມດ້ວຍຂະແໜງການທີ່ກ່ຽວຂ້ອງ ແລະ ແຂກຖືກເຊີນເຂົ້າຮ່ວມ. ທ່ານ ທິດພັນທອງ ພອນສີດາ ໄດ້ຕາງໜ້າໃຫ້ແກ່ສາມບ້ານ ຂຶ້ນຜ່ານບົດສະຫຼຸບການຈັດຕັ້ງປະຕິບັດແຜນງານການສ້າງບ້ານພັດທະນາດ້ານແຮງງານ ແລະ ສະຫວັດດີການສັງຄົມໃຫ້ຮູ້ວ່າ ບ້ານແລ້ງ ແລະ ບ້ານຊາຍນາດູ, ບ້ານໃໝ່ກໍຄາຍ ເຊິ່ງຫ່າງຈາກເທດສະບານເມືອງ 10 ກິໂລແມັດ, ປະກອບມີເນື້ອທີ່ດິນທັງໝົດ 5,386 ເຮັກຕາ, ມີ 421 ຄົວເຮືອນ, ພົນລະເມືອງ 2,520 ຄົນ. ພາຍໃນບ້ານຍັງຖືເອົາການປູກຝັງລ້ຽງສັດເປັນອາຊີບຕົ້ນຕໍ, ຖືເອົາການຄ້າຂາຍ, ຕ່ຳຫູກທໍໄໝ ແລະ ການບໍລິການອື່ນໆເປັນອາຊີບເສີມ, ສາມາດສ້າງລາຍຮັບເຂົ້າບ້ານໄດ້ 20 ຕື້ກວ່າກີບ. ສະເລ່ຍໃສ່ຫົວຄົນໄດ້ 8 ລ້ານກີບ, ເກັບສະຖິຕິກຳລັງແຮງງານອາຍຸແຕ່ 14 ຫາ 60 ປີໄດ້ 1,721 ຄົນ, ເດັກກຳພ້າກຳພອຍຫົກຄົນ, ຄົນພິການ 50 ຄົນ, ສ້າງຄອບຄົວທີ່ພົ້ນເດັ່ນດ້ານສີມືແຮງງານໄດ້ 71 ຄອບຄົວ, ສ້າງສະມາຊິກກອງທຶນຊ່ວຍເຫຼືອເຊິ່ງກັນແລະກັນ, ໂດຍມີຄະນະຮັບຜິດຊອບວຽກງານຕາໜ່າງປົກປ້ອງ ແລະ ຊ່ວຍເຫຼືອເດັກຂັ້ນບ້ານໄດ້ສຳເລັດ, ເຊື່ອມຊຶມບັນດານິຕິກຳ, ລະບຽບກົດໝາຍດ້ານແຮງງານ ແລະ ສະຫວັດດີການສັງຄົມ 1,579 ຄົນ, ກວມເອົາ 90 ສ່ວນຮ້ອຍ, ຕິດຕາມກວດກາການຄຸ້ມຄອງພາຍໃນບ້ານທີ່ໄປອອກແຮງງານຢູ່ບ່ອນອື່ນ ແລະ ແຮງງານຄົນຕ່າງປະເທດທີ່ເຂົ້າມາເຄື່ອນໄຫວຄ້າຂາຍ, ອອກແຮງງານຢູ່ພາຍໃນບ້ານເປັນປົກກະຕິ, ປະເມີນຜົນໄດ້ຕາມມາດຕະຖານເງື່ອນໄຂການສ້າງຄອບຄົວໄດ້ 421 ຄອບຄົວ ແລະ ວຽກງານອື່ນໆຕື່ມອີກ. ນອກນັ້ນຍັງໄດ້ຕີລາຄາດ້ານດີດ້ານອ່ອນ, ຂໍ້ຄົງຄ້າງ, ບົດຮຽນທີ່ຖອດຖອນ ແລະ ທິດທາງແຜນການໃນຕໍ່ໜ້າ. ຈາກນັ້ນພິທີກໍໄດ້ຜ່ານຂໍ້ຕົກລົງເລກທີ 254/ຄປມ ລົງວັນທີ 19 ທັນວາ 2025 ວ່າດ້ວຍການມອບໃບຢັ້ງຢືນໃຫ້ຄອບຄົວ ແລະ ບ້ານພັດທະນາດ້ານແຮງງານ ແລະ ສະຫວັດດີການສັງຄົມບ້ານແລ້ງ, ບ້ານຊາຍນາດູ, ບ້ານໃໝ່ກໍຄາຍ ໂດຍເປັນກຽດຂຶ້ນມອບຂອງຄະນະປະທານພິທີ. ໃນຕອນທ້າຍພິທີ, ທ່ານ ວັນນາ ເຮືອງແກ່ນທານ ໄດ້ມີຄຳເຫັນໂອ້ລົມ. ກ່ອນອື່ນໝົດ, ທ່ານຍັງໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານທີ່ຍາດມາໄດ້ ແລະ ເນັ້ນໜັກບາງວຽກງານທີ່ສຳຄັນ ເປັນຕົ້ນແມ່ນ ຈົ່ງພ້ອມກັນຊຸກຍູ້ເອົາໃຈໃສ່ຄຸ້ມຄອງເງິນກອງທຶນບ້ານໃຫ້ຍືນຍົງ, ເປັນເຈົ້າການປົກປັກຮັກສາສິ່ງແວດລ້ອມ, ປ່າໄມ້, ແຫຼ່ງນ້ຳ, ການນຳໃຊ້ສານເຄມີເຂົ້າໃນການທຳການຜະລິດ, ເອົາໃຈໃສ່ປົກປັກຮັກສາຊັບພະຍາກອນອັນລວມເຊັ່ນ ເສັ້ນທາງ, ໂຮງຮຽນ, ຊົນລະປະທານຂອງບ້ານ ແລະ ສືບຕໍ່ພັດທະນາສ້າງເສດຖະກິດຄອບຄົວບ້ານໃຫ້ມີການພັດທະນາດີຂຶ້ນເປັນກ້າວໆ. ຫຼັງຈາກນັ້ນ, ຄະນະປະທານພ້ອມແຂກເຂົ້າຮ່ວມໃນພິທີ ກໍໄດ້ເປີດປ້າຍ ແລະ ລັນຄ້ອງເກົ້າບາດ ເພື່ອເປັນສິລິມົງຄຸນໃຫ້ແກ່ການປະກາດມອບຮັບໃບຢັ້ງຢືນໃຫ້ຄອບຄົວບ້ານພັດທະນາດ້ານແຮງງານ ແລະ ສະຫວັດດີການສັງຄົມ.